ວັນທີ 25 ເມສາ 2017 ນີ້, ແຂວງຫຼວງນ້ຳທາໄດ້ຈັດກອງປະຊຸມຄົບຄະນະບໍລິຫານງານພັກແຂວງຄັ້ງທີ 5 ສະໄໝທີ 7 ປະຈຳຕົນ 3 ເດືອນຕົ້ນປີ 2017 ໂດຍການເປັນປະທານຂອງທ່ານ ເພັດຖາວອນ ພີລະວັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຫຼວງນ້ຳທາ. ເຂົ້າຮ່ວມມີຮອງເລຂາພັກແຂວງ, ກຳມະການປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າ ຮອງຫົວໜ້າພະແນກການອ້ອມຂ້າງແຂວງ, ເຈົ້າເມືອງຫ້າເມືອງ ພ້ອມດ້ວຍພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ຫຼ້າປະເສີດ ສີປະເສີດ ກຳມະການພັກແຂວງ, ຫົວໜ້າຫ້ອງວ່າການປົກຄອງແຂວງ ໄດ້ຜ່ານບົດສະຫຼຸບວຽກງານກໍ່ສ້າງຮາກຖານການເມືອງໃນໄລຍະ 5 ປີ ແຕ່ປີ 2011 ຫາ 2015, ທິດທາງແຜນການປີ 2016 ຫາ 2020 ແລະ ແຜນການປະຈຳປີ 2017. ໄລຍະ 5 ປີຜ່ານມາ, ມີພະນັກງານລົງກໍ່ສ້າງຮາກຖານການເມືອງປະຈຳບ້ານ ແລະ ກຸ່ມບ້ານຈຳນວນ 334 ຄົນ, ແນໃສ່ສ້າງຫົວໜ່ວຍພື້ນຖານຂອງລະບອບປະຊາທິປະໄຕປະຊາຊົນໃຫ້ມີຄວາມເຂັ້ມແຂງ, ຕິດພັນກັບການພັດທະນາຊົນນະບົດຮອບດ້ານ. ມາຮອດປີ 2016 ມີພະນັກງານກໍ່ສ້າງຮາກຖານທັງໝົດ 59 ຄົນ, ຍິງ 2 ຄົນ. ເຕົ້າໂຮມບ້ານນ້ອຍເປັນບ້ານໃຫຍ່ ຈຳນວນສີ່ຈຸດຄື ຈຸດບ້ານນາເຕີຍ ເມືອງຫຼວງນ້ຳທາ, ບ້ານປຸງຊາຍ ເມືອງລອງ, ບ້ານດອງແຄນ ເມືອງນາແລ ແລະ ຈຸດບ້ານນ້ຳຟ້າ ເມືອງວຽງພູຄາ. ຈັດສັນພູມລຳເນົາ ບ່ອນທຳມາຫາກິນຖາວອນໃຫ້ແກ່ປະຊາຊົນສາມຈຸດຄື ຈຸດສຸມບ້ານມອມ ເມືອງສິງ, ຈຸດບ້ານຈາຄຳລື ເມືອງລອງ ແລະ ຈຸດສຸມລ່ອງແຄນ ເມືອງນາແລ. ມອບໂອນກຸ່ມບ້ານທົ່ງອົມ ແລະ ກຸ່ມບ້ານເທດສະບານ ໄປຂຶ້ນກັບອົງຄະນະພັກເມືອງຫຼວງນ້ຳທາ. ມາຮອດປັດຈຸບັນທົ່ວແຂວງມີ 47 ກຸ່ມບ້ານ, ມີຄະນະພັກຮາກຖານນຳພາ 44 ກຸ່ມ, ບ້ານພັດທະນາ 211 ບ້ານ, ມີຄອບຄົວພັດທະນາ 26,931 ຄອບຄົວ, ບ້ານທຸກຍາກຍັງເຫຼືອ 105 ບ້ານ, ກວມ 28 ສ່ວນຮ້ອຍຂອງຈຳນວນບ້ານໃນທົ່ວແຂວງ. ການລົງທຶນພາຍໃນມີ 38 ໂຄງການ, ມູນຄ່າ 83 ຕື້ກີບ. ກອງທຶນຫຼຸດຜ່ອນຄວາມທຸກຍາກປະຈຳແຂວງ 208 ໂຄງການ, ມູນຄ່າ 30 ຕື້ກີບ. ມາຮອດປັດຈຸບັນ, ບ້ານມີເສັ້ນທາງລົດເຂົ້າເຖິງ 351 ບ້ານ, ກວມ 95 ສ່ວນຮ້ອຍ. ປະຊາຊົນໄດ້ນຳໃຊ້ໄຟຟ້າທັງໝົດ 32,037 ຄົວເຮືອນ, ກວມ 92 ສ່ວນຮ້ອຍ. ປະຊາຊົນໄດ້ນຳໃຊ້ລະບົບໂທລະຄົມ ແລະ ການສື່ສານກວມ 92 ສ່ວນຮ້ອຍຂອງຈຳນວນບ້ານໃນທົ່ວແຂວງ. ຫົກບ້ານເປົ້າໝາຍທົດລອງຄື ເມືອງຫຼວງນ້ຳທາ ມີບ້ານນ້ຳແງນ, ບ້ານນາເຕີຍ, ເມືອງສິງ ມີບ້ານນາຄຳ, ທົ່ງໃໝ່, ເມືອງນາແລ ມີບ້ານພູແລ ແລະ ບ້ານດອງແຄນ ສຳເລັດການປັບປຸງການຈັດຕັ້ງຂັ້ນບ້ານ, ເຮັດໃຫ້ການຈັດຕັ້ງຂັ້ນບ້ານມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ມີຄວາມເຂັ້ມແຂງທາງດ້ານການຈັດຕັ້ງ, ສາມາດນຳພາການພັດທະນາບ້ານໄດ້ເປັນຢ່າງດີ. ປະຊາຊົນມີຄວາມຕື່ນຕົວ, ຜະລິດເປັນສິນຄ້າ, ສ້າງລາຍຮັບໃຫ້ແກ່ຄອບຄົວ, ເຮັດໃຫ້ການເປັນຢູ່ດີຂຶ້ນ. ເດັ່ນກວ່າໝູ່ແມ່ນການປູກໝາກແຕງໂມຂອງປະຊາຊົນບ້ານທົ່ງໃໝ່ ແລະ ບ້ານນາຄຳ ເມືອງສິງ, ສ້າງລາຍຮັບໄດ້ 400 ລ້ານກີບຕໍ່ລະດູການ. ຫຼາຍຂະແໜງການໄດ້ສຸມທຶນຮອນເຂົ້າໃນວຽກງານການກໍ່ສ້າງພື້ນຖານໂຄງລ່າງ, ສ້າງຄວາມເຂັ້ມແຂງໃຫ້ອົງການປົກຄອງບ້ານ ແລະ ຝຶກອົບຮົມໃຫ້ວິຊາຊີບຕ່າງໆ ລວມ 49 ໂຄງການ, ມູນຄ່າ 23 ຕື້ກີບ. ນອກຈາກນັ້ນ, ຍັງໄດ້ຮັບທຶນເຂົ້າໃນການສ້າງກອງທຶນພັດທະນາບ້ານ ຫົກບ້ານ ຈຳນວນ 630 ລ້ານກີບ. ໃນນີ້ທຶນຊ່ວຍເຫຼືອຈາກທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈຳນວນ 300 ລ້ານກີບ ແລະ ການປະກອບສ່ວນຂອງແຂວງ 330 ລ້ານກີບ. ແຜນການ 5 ປີຕໍ່ໜ້າ ສືບຕໍ່ຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ ທີ່ມີຫຼັກການຂອງພັກ, ຫັນລົງກໍ່ສ້າງຮາກຖານການເມືອງ ຕາມສີ່ເນື້ອໃນສີ່ຄາດໝາຍ, ເຮັດໃຫ້ລະບົບການຈັດຕັ້ງຂັ້ນຮາກຖານມີຄວາມໜັກແໜ້ນເຂັ້ມແຂງ. ຮອດປີ 2020 ລາຍຮັບຂອງປະຊາຊົນໃຫ້ 2,395 ໂດລາຕໍ່ຄົນ, ອັດຕາຄວາມທຸກຍາກຍັງເຫຼືອບໍ່ໃຫ້ເກີນ 5 ສ່ວນຮ້ອຍຂອງຈຳນວນຄົວເຮືອນໃນທົ່ວແຂວງ.